ກ້ອງຄືບໍ່ແຈ້ງວະ. ເອົານາງ ນາງຂີ້ລ້າຍຂຽນ. ເອົາແນວນີ້ລະ ບີບເອົາເຈ້ຍອອກມາ ບີບ ເອົາ. ເອົາກະຂຽນໄກ່ໄປ ບໍ່ເອົາ ເອົາແນວງ່າຍໆ ເອົາໄກ່ໄປ. ປາ ນົກ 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 ນອກ ນົກ. ບໍ່ແມ່ນນົກ ແຕ່ເປັນນຸເດີນະ ນອກ ອົກ ນົກ. ເອົາ ຂ້າມໄປ ບໍ່ໄດ້ແລ້ວກໍຂ້າມ ຕົກໃຈເອົາ. ບໍ່ໄດ້ຫວາ? ຜູ້ສາວ ເອົາ ຂຽນໄປ. ຜູ້ສາວ ບໍ່ແມ່ນຜູ້ສາວ ຕົວພໍເຜິ້ງໃດ໋. ຂາຍຫຍັງ ຂາຍເຄື່ອງນະຄັບ. ເອົາ ຂຽນຕໍ່ໄປໄດ້ໄໝ ມັນບໍ່ຖືກອັນນີ້ຮະ. ຕົວພໍ ພໍເຜິ້ງ ຂຽນໃສ່ພໍເຜິ້ງ. ລາວບໍ່ໄດ້ເຂົ້າຫຳ. ແມ່ນຫຍັງ? ອຸ້ຍ ໄວແທ້ຫະ. ໄມ້ເອກໃສ່ ຈະເປັນປູ່. ອ່ານ ປູ່ ສາວ ບາດນີ້ຂຽນ ໃສ່ສາວ ເຈົ້າຍັງບໍ່ໄດ້ຂຽນ. ເຈົ້າຊິອ່ານກັບໜ້າໄປສັງ ເຈົ້າຂຽນແຖວໃໝ່ ເຈົ້າຂຽນແຖວໃໝ່ເລີຍລະ ຂຽນຕໍ່ກັນເລີຍລະ. ຖືກບໍ່ບາດນີ້? ເອົາ ຂຽນ ລົງມາແຖວໃໝ່. ເອົາ ແມ່ຄ້າ ເອົາ ແມ່ຄ້າຂາຍຜັກ ຂຽນລົງໄປ. ແມ່ ແມ່ ມໍແອ ແມ່ ແມ່ເອກ ແມ່. ຈະຢືນນັ່ງລັດ ລັດເຂົາແບບນີ້ ແມ່ຄ້າຂາຍຜັກ. ເອົາເງິນໜ່ອຍຄັບ ເອົາເງິນ. ແມ່ຂາຍ ແມ່ຄ້າຢູ່ໃສ? ແມ່ຄ້າ ແມ່ຄ້າ. ແມ່ ແມ່ໂທຕິ ຄ້າກະ ແມ່ ແມ່ຄ້າ ຄໍອາຄາ ຄໍສະຫຼະອາ ແມ່ໂທເປັນຄ້າ ເອກຂາໂທຄ້າ ຄ້າຂາຍຜັກ. ມ່ຄ້າຂາຍຜັກ ກະໂຕ ຜ ເຜິ້ງ ຂຽນເອົາ ຜ ເຜິ້ງ ຂຽນແນວໃດ? ສະຫຼະອັກໃສ່ບາດນີ້ ແບບນັກຮຽນ ເຈົ້າຂຽນໄດ້ ຂຽນນັກຮຽນນະ ແບບນັ້ນແຫຼະ. ເຈົ້າເອົາຫຍັງມາ ແມ່ຄ້າຂາຍພຽນ ແມ່ຄ້າຂາຍຜັກ ຂຽນແນວໃດລີ້? ຜັກ ຂຽນໄດ້ ຜັກເຈົ້າກິນນະ. ນັກຮຽນເຈົ້າຂຽນໄດ້ ນັກຮຽນນະ ແບບດຽວກັນຫັ້ນແຫຼະ.